ຂ້ອຍຈັ່ງວ່າເຈົ້າໃບ 1000 ຂ້ອຍນີ້ໃບ 500 ຂ້ອຍໄດ້ງົວສອງໂຕ ອັນເງິນ 1000 ກີບນັ້ນ ໄດ້ງົວສອງໂຕ ກໍໄປຊື້ງົວເລີຍເດ້ 1000 ໄດ້ເງິນນັ້ນ 20 ລ້ານ ແລ້ວກໍໃຫ້ອັນ ແຕ່ເກົ່າ ຝາກໄປໃຫ້ອັນເມຍຜູ້ໄປອັນນັ້ນນຳກັນນະ ກໍຂ້ອຍຝາກໃຫ້ 2 ລ້ານ ຂ້ອຍເອົາແລ້ວໄດ້ເມຍເຈົ້າ. ໂອ້ຍ ບັກຫ່ານັ້ນນັ້ນ ໃຜບັກຫ່ານັ້ນ ເອົາ ບັກທິດເຮືອນຂ້ອຍນີ້ແຫຼະ ມັນເວົ້າພະໂລເຈົ້າ ເຂົາໄດ້ ອີກຢ່າງໝາກທຸລຽນກຳລັງສຸກ. ຂ້ອຍນັ້ນວ່າ ຄັນວ່າຊູຊິເອົາອີ່ຫຼີນັ້ນ ບໍ່ວ່າດອກ ກູຊິເອົາໃຫ້ມັນພໍ ພໍບາດດຽວກໍດີ ຄັນມັນບໍ່ພໍປີນີ້ກໍປີໜ້າກໍໄດ້. ໄມ່ພ້າວເນາະພໍ່ໃຫຍ່ເນາະ. ເຂົາເວົ້າກັນແມ່ນວ່າ ຊູໃຫ້ຊູເທົ່າໃດ ແລ້ວກໍໄດ້ວ່າຊັ້ນນະ ກັບລູກຫຼານນັ້ນ. ແຕ່ກີ້ນັ້ນເວົ້າວ່າ ຕົວເອງວ່າ 10 ອັນນັ້ນ ລ້ານໜຶ່ງ ກັບລົດຄັນໜຶ່ງແຕ່ກີ້ນັ້ນ ບັດອ້າຍມັນບັກແອນັ້ນ ໂອ້ຍ ເຈົ້າກໍເວົ້າເພຍເຄຍດອກ ລຳບາກເອີຍ ໃຫ້ລູກໃຫ້ຫຼານກໍຫຼຸດຜ່ອນລົງແດ່ກວ່າ ຊູຊິເອົາຊ່ຳໃດ ຊູຊິໃຫ້ກູຊ່ຳໃດ ວ່າຊີ້ລະ ໂຕເອງກໍດີ. ເອົາບໍ່ 500,000 500,000 ແລ້ວກັບລົດຄັນໜຶ່ງນັ້ນ ແລ້ວຊິເວົ້ານຳເຂົາ ເອົາ ເຊົາວ່າຊັ້ນນະ ໂຕເອງກໍດີ. ເອົາແລ້ວພັດໂທໃສ່ເຂົາ ບັດລູກສາວບັດມາຜ່ານ ບັດນີ້ມາກີດກັນອອກ ບັດນີ້ລູກສາວໂຕເອງນັ້ນ ລູກເມຍເກົ່ານັ້ນ ໄອ້ຄຳນັ້ນ ຄັນໂຕເອົານາຍພໍ່ນັ້ນ ຕັດກັນບັດວ່າ ຕັດບໍ່ໃຫ້ເປັນພີ່ເປັນນ້ອງກັນເລີຍ ໂຕກັບເຕງນັ້ນ. ເຕງກໍຢາກໄດ້ຄືກັນ ເຕງບໍ່ໃຫ້ໂຕໄດ້ວ່າຊັ້ນ ເວົ້າກັບອີແກ້ວ ອີແກ້ວວ່າ ຄັນໂຕເອົາແນວນັ້ນແຫຼະ ເຕງກໍບໍ່ເອົາແລ້ວ ເອົາໂລດແຫຼະໂຕ. ພໍໃຫ້ອີຄຳບັດນີ້ ຖາມອີຄຳບັດນີ້ ເຮີງບໍ່ໄດ້ຄຳ ມຶງຊິໄດ້ ມຶງຊິໃຫ້ກູນັ້ນ ເດືອນ 7 ເດືອນ 8 ເດືອນ 9 ພຸ້ນແລ້ວວ່າຊັ້ນນະ. ຈັ່ງວ່າຟັງເບິ່ງ ອີນີ້ກໍບໍ່ເປັນແນວໃດແລ້ວ ກໍຢ້ານແຕ່ຊູໄດ້ມາ ໂທມາແລ້ວ ແລ້ວກັບບ້ານນີ້ນະ. ເນາະ ພໍ່ຕູ້ເນາະ ມາ ຊິມາວ່າມາຢາກມາຢູ່ນະ ຄືຊິມາຢູ່ບໍ່ໄດ້. ຊິເອົາຫົວຊຸເພິ່ນແລ້ວແຫຼະບາດນີ້ນະ ເນາະ ພໍ່ຕູ້ ສັງບັດວ່າຜູ້ນັ້ນຢາກໄດ້ກໍບັດກີດອອກ ຜູ້ນີ້ຢາກໄດ້ ຍາດກັນຢູ່. ໂອ້ ພັງ ມາກີ້ນີ້ມັນມາເຮັດບັດນີ້ ອີຄຳ ໂດຍ ມາເອົາໃບສຳມະໂນໃນເຮືອນນີ້ ເຮັດບັດນັ້ນ ຂາຍໂລດພໍ່ເອີຍ ຂາຍເບິດນັ້ນ. ເຈົ້າຈະໄປຮຽນຫຍັງ ຂາຍແຫຼະ ແບ່ງໃຫ້ລູກຜູ້ນັ້ນ ລູກຜູ້ນີ້ແຫຼະ ເຫຼືອຫັ້ນເຈົ້າກໍເອົາ. ໂອ້ ມັນຢາກໃຫ້ຂາຍນານີ້ ມັນຢາກໄດ້ ເນາະ ພໍ່ຕູ້ ເວົ້າພື້ນຮ້າຍ ຄັນຕາຍປຶບນີ້ ລູກນັ້ນຊິຂ້າກັນໂລດນານີ້ນະ ຂ້າກັນແທ້ ໆ. ພໍ່ໃຫຍ່ໄດ້ຫຼາຍຄົນບໍ່ລູກ? ເອົ້າ ລູກເມຍຜູ້ນີ້ມັນຫ້າຫົກຄົນພຸ້ນ ແມ່ນບໍ່? ປະກັບປະຍ້ອນອັນເມຍຜູ້ນີ້ແຫຼະ ປະກັນອັນຕຳອິດນັ້ນກໍດີ. ອັນລູກກິນຢາມ້ານີ້ ຊິເວົ້າເອົາຫອມໄປຈັງ ເອົາໄປຂັງຢູ່ອັນນັ້ນ ເສຍຕຳອິດນັ້ນ ມື້ເອົາໄປຂັງຕຳອິດນັ້ນ ເສຍ 18 ລ້ານພຸ້ນ. ໂດຍ ເອົາອອກມາແມ່ຢາກຕາຍແລ້ວ ໄປດີ້ນຢູ່ນັ້ນ ກົກຢາງໂບງນັ້ນ ຜັກແຍງພຽງກາງຂານ ຈົນແປນເບິດ. ແມ່ດີ້ນຕາຍ ກໍໄປເອົາມາ ເອົາອອກມາ ເອົາອອກມາສ່ຳກັນກັບໄປອັນຊຸບໄປເຂັນ ມັນບໍ່ກ້າ. ເປັນຈັ່ງໃດ? ເອົາມາອີກບາດນີ້ ເອົາ ໂອ້ຍ ແຮງໜັກ ມັນໄລ່ຂ້າຂ້ອຍນຳທົ່ງນາ ຊິແມ່ນງ່າຍບໍ່? ໂຫດແທ້ ມັນຮ້ອງບັກນັ້ນບັກຊື່ຂ້ອຍລະບໍ່ ເນາະ ພໍ່ນັ້ນ ພໍ່ນັ້ນໃສ່ຊື່ຂ້ອຍນັ້ນ ຮູ້ຈັກແລ້ວ ເບິດບ້ານເບິດເມືອງເບິດ ຊິໃດກໍດີ. ຮອດໄດ້ຢູ່ໃນສຳມະໂນຕົວເລກ ລູກອັນຊາຍອັນເກີດມານຳຂ້ອຍນີ້ ມາໃສ່ຊື່ຂ້ອຍອີກ. ເຈົ້າເອົາໂກ້ ຂ້ອຍຈະວ່າ ເອົາມັນ ນີ້ເດ້ ນີ້ເອົາເມຍຢູ່ພາຂ້ວຍນີ້ເດ້ນີ້ ແມ່ນບໍ່? ຄັນຄວາມປຶບມານີ້ ຂ້ອຍກໍເອົາຫົວເພິ່ນໂລດແລ້ວ ຂອງສັນຍາກໍເລີຍ ຄວາມຫ້ວຍມານີ້ຂ້ອຍຈັບ. ເຫັນຍາມໃດກໍຕາມ ກາງຄືນກໍເຫັນ ກາງຄືນກໍວ່າໝໍນັ້ນແຫຼະມານີ້ ຂ້ອຍຈັບໂລດ. ຕອນນີ້ຍັງໄມ່ໄດ້ໄປໄທແມ່ນບໍ່? ຮະ? ຕອນນີ້ໄມ່ໄດ້ໄປໄທບໍ່ວະ? ບໍ່ແລ້ວ ຍັງຢູ່ນີ້ ຢູ່ນີ້ ຢູ່ເຮືອນ ປະເທື່ອໜຶ່ງແລ້ວນີ້ ກິນເຂົ້າແລ້ວກໍເຕະຕິບເຂົ້າ ເຕະພະຍັງກໍຖືກພໍ່ເຖົ້າໂຊກນີ້ ແມ່ນັ້ນຢູ່ບ້ານນະ ເອົາງົວເອົາຫຍັງມາເຊຍໃຫ້ເຂົາ. ມາເອົາອີກບາດນີ້ນະ. ເອົາຜູ້ເກົ່ານີ້ ເອົາຜູ້ເກົ່າແລ້ວ ຢູ່ນຳເຂົາເລີຍນີ້. ເນາະ ພໍ່ຕູ້ເນາະ ນີ້ນະ ນີ້ເດ້ ດຽວເຫັນຫຼັງເຮືອນນະເດ້. ນີ້ໄປ ສັນຍາມ້ຽນພໍແຮງແຕ່ປະກັນກັບແມ່ມັນພຸ້ນ ບໍ່ໃຫ້ຄວາມຫ້ວຍມານີ້ ຄັນຖ້າຄວາມຫ້ວຍມານີ້ລະມີບັນຫາໂລດກັບຂ້ອຍ ຂ້ອຍຈັບໂລດ. ມາແນ່ແມ່ ຫາກແມ່ນີ້ກໍຄົນບ້ານນີ້ບໍ່? ຮະ? ແມ່ລາວນີ້ກໍຄົນບ້ານນີ້ ບໍ່ແລ້ວພຸ້ນ ຄົນຢູ່ບ້ານເຫຼົ່າບ້ານອັນນັ້ນພຸ້ນ. ແຕ່ວ່າລູກມາເມຍຢູ່ນີ້ ອັນໃດ? ເອົາລູກແມ່ ເອົາຕັ້ງແຕ່ບໍ່ທັນປະກັບແມ່ມັນ. ໂອ້ ເອົາຜູ້ນີ້ ເອົານີ້ນັ້ນ ເອົາແລ້ວກໍປະກັນກັບແມ່ມັນ ແມ່ມັນເອົາເມືອ ມັນເມືອພຸ້ນ. ດຽວນີ້ອັນຊຸມອັນນັ້ນ ໂອ້ຍ ໂທເຂົາກໍບໍ່ໄດ້ໂທຫຍັງ ເຂົາກໍບໍ່ໄດ້ຫຍັງ ແຕ່ລູກກັບເມຍອັນຜູ້ປະກັນນີ້ບໍ່ໄດ້ມີ ມີແຕ່ໝໍດຽວນີ້ ອັນຢູ່ບ້ານອັນນີ້ມາເຮັດນານີ້ ໝໍນີ້. ລູກສາມສີ່ຄົນອັນ ກໍໄມ່ໄດ້ຕິດຕໍ່ມາ ບໍ່ໄດ້ແຕ່ເພິ່ນ ລູກຫຼ້າແຮງແຕ່ນີ້ຍັງບໍ່ທັນໄດ້ເມຍນີ້ ກັບອັນ ຍັງຈັກຄົນພໍ່ໃຫຍ່ ລູກຍັງໄມ່ໄດ້ມີ? ຍັງບໍ່ໄດ້ເອົາຜົວເມຍເນາະ ຍັງສອງ ຍັງສອງ ແມ່ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ເອີ ລູກຫຼ້າບໍ່ຜູ້ຍິງນະ? ມື້ລູກຫຼ້າ ລູກຊາຍນີ້. ເອີ ລູກຊາຍນະ ແຕ່ເກົ່ານັ້ນໂທມາຫາພໍ່ຢູ່ ໝໍລູກຫຼ້ານີ້ ນີ້ມີຈັດ ມີຈັດກະບິດ ເຮົາກໍບໍ່ໄດ້ວ່າຟ້ອງຫຍັງດອກ. ໃຜໂທມາຫາພໍ່ຕູ້ຢູ່ນີ້? ເບີໝໍ ອັນນັ້ນລະວະນີ້ເບິ່ງ ຍິງມາອີກເລີຍເນາະພໍ່ຕູ້ ຊັອດມາອີກເລີຍ. ແຕ່ລະຄົນ 763 ແມ່ນແລ້ວວະ ເບິ່ງເດີ. ເຈົ້ານີ້ຄ່ອຍກັນ ອັນນັ້ນແຫຼະຂ້ອຍຢາກໃຫ້ ຖາມວ່າຢູ່ໃສ ຢູ່ໃນເມືອງ. ອັນເງິນ 10,000 ຊື້ບັດໃສ່ ອັນນີ້ບໍ່ມີນະ. ອາໂລ ໃດ ອັນນັ້ນນະລຸງ ຂ້ອຍຢາກຖາມເລື່ອງໂຕເງິນກ້າວໜ້າກ້າວຫຼັງ ອັນຂ້ອຍມີສອງໃບນັ້ນ ເຂົາຍັງຕ້ອງການບໍ່? ເອົ້າ ຈັກແລ້ວ ຂ້ອຍກໍບໍ່ໄດ້ຖາມ ອັນ ບໍ່ໄດ້ອັນນັ້ນ ຂ້ອຍກໍອອກອັນນັ້ນຢູ່ ຜູ້ຊື້ນຳຂ້ອຍນັ້ນ ຂ້ອຍກໍແມ່ນຊາດ ຂ້ອຍລືມຄັກ ຈັ່ງວ່າບໍ່ໄດ້ເອົາເບີໂທມັນ ມັນເວົ້າວ່າຢູ່ໃນສະຫວັນນີ້ ບາດນີ້ລະ ມັນເມືອແລ້ວ ຂ້ອຍກໍບໍ່ຊາດມາກິນຄວາມຄິດຄັກ ຈັ່ງວ່າ ໂອ້ຍ ບັດຂ້ອຍວ່າໃຜກໍບໍ່ມີ ແຕ່ເກົ່າກໍຄືບໍ່ຍິນໃຜເວົ້າຫັ້ນນະ. ໄປນັ່ງຮ້ານກໍ ແລ້ວ. ລອງຖາມລາວເບິ່ງລຸງ ກໍຊິປັນກັນຢູ່ນະ ກັບເຈົ້າຫັ້ນນະ ບໍ່ລືມດອກນະ. ຈັກຂ້ອຍຊິຖາມໃຜ ຄົງບໍ່ໄດ້ເອົາເບີມັນມ້ຽນ ຂ້ອຍກໍອອກອັນ ລືມເບີ ອັນນີ້ແລ້ວ ໃບພັນ ໃບພັນ ໃບສອງໃບ. ເອົ້າ ຂ້ອຍຈັ່ງວ່າເຈົ້າໃບພັນ ຂ້ອຍນີ້ໃບ 500 ຂ້ອຍໄດ້ງົວສອງໂຕ ອັນເງິນ 1,000 ກີບນັ້ນ ໄດ້ງົວສອງໂຕ ກໍໄປຊື້ງົວເລີຍເດ້. ເຮັດໄດ້ຊັ້ນ ໂອ້ຍ ຂ້ອຍຈະວ່າ ຂ້ອຍນົບໄດ໋ ຂ້ອຍນົບໄດ໋ ນົບໃຫ້ລາວຢູ່ດີມີແຮງ ໃຫ້ລາວໝັ້ນລາວຍືນ ຜູ້ວ່າເອົາຊື້ນຳຂ້ອຍນັ້ນ ໂອ້ຍ ໃຫ້ລາວຮັ່ງລາວມີທອນ ຂ້ອຍວ່າ ໄດ້ຍ້ອນລາວໄດ໋ ຂ້ອຍກໍດີ. ຂ້ອຍຈະວ່າ ຄືລາວຍັງຕ້ອງການຫັ້ນນະ ມີສອງໃບ ໃບພັນນີ້. ຂ້ອຍຊິເວົ້າໃນອັນຊຸມມາອອກຄລິບຂ້ອຍນີ້ດອກ. ເຈົ້າ ເຈົ້າ ເຈົ້າລອງເວົ້າເດີ. ຖ້າໃຜຕ້ອງການ ຂ້ອຍຊິບອກ ຂ້ອຍຊິບອກເຂົາດອກ ຂ້ອຍຊິອອກຂ່າວເອົາດອກ ໃຫ້ດອກ. ເຈົ້າຢູ່ໃສເຈົ້ານີ້? ຂ້ອຍຢູ່ພີ້ປາກຊ່ອງນີ້ ປາກຊ່ອງແດນໜາວພີ້. ປາກຊ່ອງແດນໜາວ. FC ນີ້ນະ ເຈົ້າ ຈະຮູ້ປະຕູໃຜ. ຮະ? ກ້າວໜ້າກ້າວຫຼັງນີ້. ຊິຖາມ ຊິປະກາດໃຫ້ດອກ. ຫຼືວ່າເຈົ້າລົງຄລິບກໍໄດ້ແນວນັ້ນ. ຖ້າວ່າມີຜູ້ອັນຕ້ອງການນັ້ນ ເຂົາອັນນັ້ນລະ ເຂົາມາຫາຂ້ອຍລະ ຂ້ອຍຊິໂທຫາເບີເຈົ້າເດີ ເບີນີ້ເດີ. ເຈົ້າ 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 ໃບພັນໃບເດີ. ໃບຫຍັງກໍຕາມນະ ເຂົານັບແຕ່ວ່າໃບແສນລົງມາຮອດໃບຫ້າ ຂໍໄດ້ເປັນເງິນກີບ. ເຂົາເອົາເບິດ. ອ່ະ ນັ້ນແຫຼະ ແລ້ວແຕ່ດອກ ອັນນີ້ກໍດີ. ຂ້ອຍຈັ່ງວ່າ ຂ້ອຍອັນ ຂ້ອຍອັນ ນົບພະຊາມື ອັນຜູ້ມາຊື້ນຳຂ້ອຍນະ ໃຫ້ລາວຢູ່ດີມີແຮງ ໃຫ້ລາວກວ້າງລາວຂວາງ ໃຫ້ລາວຮັ່ງລາວມີ. ຂ້ອຍກໍໄດ້ງົວຍ້ອນສອງໂຕ. ໃຜເຄີຍມາຖາມກໍແລ້ວເລີຍເດ້ເນາະ. ໂອ້ຍ ຊີວິດ ຍັງ ຍັງ ຍັງ. ບ້ານໃດ? 18 ປີນະ ໃສອັນນີ້ເນາະ. 16 ປີ ເຫັນບໍ່ພໍ່ຕູ້ ຜູ້ຄ່າດອງແພງໆຫັ້ນເດ້ພໍ່ຕູ້. ເອົາໝູ ບໍ່ ອັນ ຢູ່ອັນເຊໂປນນະບໍ? ບໍ່ໄດ້ໄປຫາ ບໍ່ໄດ້ ລາວມີຜົວຢູ່ອັນນັ້ນນັ້ນ ບັດຕອນນັ້ນລະຜົວລາວໂທມາຫາຂ້ອຍ ມີຈັດເທົ່າຄູ່ມື້ນີ້ ລາວຫຼອກ ລາວຫຼອກຂ້ອຍຊື່ໆ ຂ້ອຍ ໂຕນັ້ນບໍ ຄວາຍນະບໍ? ຂ້ອຍເອົາແລ້ວ ອັນໄດ້ 8 ມື້ມັນເມືອແລ້ວ ດຽວນີ້ໃຫ້ໂທມາຫາຂ້ອຍເລີຍໆ ຢູ່ອັນນັ້ນນັ້ນ ຜູ້ຄວາຍນັ້ນ. ເຈົ້າກໍເອົາລູກໄພ້ວ່າມາໄປດຳຊອຍ. ຂ້ອຍວ່າບໍ່ ຂ້ອຍວ່າມາຈັກໜ້ອຍເຈົ້າຊິເມືອອີກ ຂ້ອຍບໍ່ເມືອວ່າໃດ. ຄົນບ້ານປຸງປໍນີ້ ຄົນບ້ານປຸງປໍ ເມືອງວິລະນີ້ ອັນນີ້ນັ້ນ. ແມ່ນບໍ່? ຢ່າ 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 ແນວນັ້ນແຫຼະ ໂຊກດີ. ຄົນເອົາໄປແມ່ນ ແມ່ນບໍ່? ຜູ້ຢາກຂາຍເງິນນີ້ນັ້ນ ໂອ້ຍ ມີແຕ່ຜູ້ຢາກຂາຍເນາະ. ຂ້ອຍຈັ່ງວ່າສາທຸ ຜູ້ຂ້ອຍຂາຍໃຫ້ນີ້ກໍເຈັບໃຫ້ມັນໝັ້ນມັນຍືນ ຂ້ອຍຈັ່ງວ່າ ຂ້ອຍກໍບໍ່ເຄີຍໄດ້ເຄີຍອັນນັ້ນຈັກເທື່ອດອກ ເງິນນັ້ນ 1,000 ໄດ້ເງິນນັ້ນ 20 ລ້ານ ແລ້ວກໍໃຫ້ອັນ ແຕ່ເກົ່າ ຝາກໄປໃຫ້ອັນ ເມຍຜູ້ໄປອັນນັ້ນນຳກັນນະ ກໍຂ້ອຍຝາກໃຫ້ 2 ລ້ານເດ້. ມານຳໜ້າ ໃຫ້ອັນນີ້ໄປຝາກໃຫ້ວານນີ້ ຝາກເມືອໃຫ້ລາວແລ້ວ. ໂທຖາມເຊົ້ານີ້ເປັນໃດ ໄດ້ແລ້ວ ລາວໄດ້ແຕ່ວານນີ້ພຸ້ນແຫຼະລາວອະ. ແລກນຳກັນເນາະ ລົດຂາຍກັບມັນກັນ. ຕູ້ໂຮມຫັ້ນໃດ ຝາກໃຫ້ຕູ້ໂຮມ 2 ລ້ານ. ໃຫ້ຕູ້ໂຮມ 2 ລ້ານ. ຝາກແຕ່ວານນີ້ພຸ້ນ. ໂດຍ. ລາວວ່າ ໃສວ່າເອົາເມຍລາວ ບໍ່ນາ ເອົາບໍ່ນາ ຂ້ອຍເຫັນຢູ່ໃນສິບ ເພິ່ນວ່າ ເອົາສິບກໍໄດ້ມັນເມືອແຫຼະບໍ. ເຈົ້ານັ້ນເດ້ວ່າ ຂ້ອຍກໍບໍ່ທັນໄດ້ເອົາໄດ້ ເພິ່ນວ່າ ເອົາໃສວ່າ ອັນເຂົາເວົ້າໃນອັນນີ້ສິບມາໃສ່ຂ້ອຍວ່າ ຕູ້ກ້ອນ ຂ້ອຍເອົາແລ້ວໄດ້ເມຍເຈົ້າ. ໂອ້ຍ ບັກຫ່ານັ້ນນັ້ນ ວ່າ ໃຜບັກຫ່ານັ້ນ ເອົາເນາະ ບັກທິດເຮືອນຂ້ອຍນີ້ແຫຼະ ມັນເວົ້າພະໂລເຈົ້າ. ຈັກແຫຼະວ່າເຈົ້າກໍເຊື່ອງຊົນເຊື່ອງຫາງ ແມ່ນໃຜຊິຈັກ ໂທໃສ່ເຊົ້ານີ້ບໍ່ຮັບໃດ໋. ໂທຫາພີ່ເຫຼີພໍ່ໃຫຍ່. ຫື? ໂທຫາພີ່ເຫຼີມີຮັບ. ອັນໃດ? ເຈົ້າໂທຫາມື້ເຊົ້ານີ້. ເອົາ ໂທໃສ່ຕູ້ໂຮມມາແລ້ວ ບໍ່ຮັບເຊົ້ານີ້. ວານນີ້ນະໄດ້ເງິນນະຮັບປັບໂລດແລ້ວ. ເງິນຫຍັງພໍ່ຕູ້? ເອົາເງິນຂ້ອຍຝາກໄປໃຫ້ 2 ລ້ານພຸ້ນ. ຝາກພີ່ເຫຼີນັ້ນນະ. ເອົາ ເງິນອັນນີ້ໄປປ່ຽນນຳກັນກັບລາວໄດ໋ ເງິນອັນທີ່ວ່າແລກເອົາເງິນອັນນີ້ໄດ໋. ຈະໂອນໃຫ້ປ້າບຸນນະ. ໄປປ່ຽນແລ້ວມາເຮັດຕົ້ນນັ້ນ ຕົ້ນນຳແມ່ຂ້ອຍຕົ້ນໜຶ່ງ ພໍ່ຂ້ອຍຕົ້ນໜຶ່ງ ແມ່ລາວຕົ້ນໜຶ່ງ ມື້ນັ້ນ ມື້ໄປປ່ຽນເງິນມານະ. ໄປປ່ຽນນຳກັນ ເງິນ 200,000. ເງິນໃບ 5 ກີບເຮົານີ້ນະ ໃບ 500 ເຮົານີ້ ໄປປ່ຽນເງິນ 200,000 ແລ້ວມາເຮັດຕົ້ນບາດນີ້ ແລະເຮັດຕົ້ນນັ້ນເບິດ 150,000 ເງິນ 200,000 ນັ້ນ. ໂດຍ. ຕົ້ນແມ່ລາວນັ້ນ 50 ໂດຍ ຕົ້ນພໍ່ກັບແມ່ຂ້ອຍນະ 100,000 ເງິນ 200,000 ນັ້ນ. ໂດຍ. ແລະຍັງເຫຼືອ 50 ພັນ ຂ້ອຍເອົາອອກມາໃຫ້ເບິ່ງຫັ້ນເດ້ ມື້ວານບໍ່ ມື້ໃດນະ. ຕົວເຫຼືອວານ ເງິນອັນນັ້ນແຫຼະ ເງິນໃບ 500 ນະ. ເອົາໄປຂາຍແລ້ວກະ ແລ້ວຍັງຍິນເຂົາວ່າ ເວົ້າວ່າຊື່ເງິນນັ້ນ ກ້າວໜ້າກ້າວຫຼັງ ແລ້ວຂ້ອຍມານັບເບິ່ງບັດນີ້ ແລ້ວເຫັນອັນ 10 ກີບ. ໃບ 5 ກີບເບິດ. ເອົ້າ ຂ້ອຍລະປະກາດອອກເດ້ ປະກາດບໍ່ທັນໄດ້ຄ່ຳເດ້ມື້ນັ້ນໃດ໋. ໂດຍ. ອັນໂທລະສັບອັນນັ້ນ ເບົາເພັດນ້ອຍມາລົງມື້ນັ້ນນະ. ກໍມາໂລດ ຂີ່ລົດມານີ້ ນີ້ບໍ່ຖຽງຕູ້ກ້ອນ ແມ່ນແລ້ວວ່າ. ເຂົ້າມາ ມາແລ້ວກໍນັ່ງໃນນີ້ແຫຼະ ລາວກໍດີ ຫາກບໍ່ແມ່ນເຂົາຊິລົງໃນນີ້ດອກ ມານັ່ງ. ຂ້ອຍຍັງຍິນເຈົ້າເວົ້າວ່າ ເຈົ້າມີເງິນກ້າວໜ້າກ້າວຫຼັງ ຢາກເຮັດຫຍັງ? ຂ້ອຍວ່າ ເອົ້າ ຢາກຊື້ ລາວວ່າ ຂ້ອຍຊື້ເງິນກ້າວໜ້າກ້າວຫຼັງ. ເຈົ້າມີໃບຫຍັງ? ກໍໃບ 5 ໃບ 500 ຕົວເອງວ່າ ໃບ 500 ເບິດ. 1,000 ວ່າຂ້ອຍມີນະ. ເອົາມາເບິ່ງແນວໃດ ເອົາມາເບິ່ງແດ່ກວ່າ ລາວວ່າ. ໝູ່ເຈົ້າເວົ້າອີ່ຫຼີຫຼືເວົ້າຫຼິ້ນ? ຄັນເວົ້າຫຼິ້ນນັ້ນ ບໍ່ເອົານັ້ນ ລະວັງເອົາມັນຖືກສະເປັກແລ້ວຄ່ອຍເອົາ ລາວວ່າ. ເງິນຈະໃໝ່ໆອີ່ຫຼີແລ້ວວ່າ ເງິນຂອງຂ້ອຍ ເງິນຂ້ອຍປ່ຽນມາເຮັດຕົ້ນນຳພໍ່ນຳແມ່ຂ້ອຍ. ເອົາມາເບິ່ງວ່າ ຂ້ອຍກໍຂຶ້ນໄປເອົາມາເບິ່ງ ນີ້ແລ້ວວ່າ ເບິ່ງເອົາ ແລ້ວກໍເບິ່ງເປັນ ເອົາອັນໂທລະສັບແລ້ວຖ່າຍຮູບໃດ໋. ຖ່າຍເອົາຮູບເງິນ ຖ່າຍ ຖ່າຍຮູບເງິນ ປີ້ນ ໜ້າ ປີ້ນທາງນັ້ນ ຖ່າຍ ປີ້ນທາງນີ້ ຖ່າຍ. ບັດນີ້ລາວຍ່າງໄປ ລາວໂທ ບັດນີ້ໂທໃສ່ບ່ອນຜູ້ຊິເອົາບໍ່ ຫຼືໃດ ຂ້ອຍກໍບໍ່ຈັກ. ເນາະ ເຫິງເຕີບແລ້ວ ຈັກໜ້ອຍລາວອັນຮ້ອງຜູ້ນີ້ ຜູ້ນີ້ຍັງນັ່ງຢູ່ນີ້ ໄປເວົ້າກັນໃນເງົາພ້າວຫັ້ນແຫຼະ. ມາບັດນີ້ແຫຼະ ອັນນັ້ນ 10 ລ້ານຊະວ່າ ໂອ້ຍ ບໍ່ຂາຍແລ້ວ ຂ້ອຍວ່າ. 10 ລ້ານ ຄິດວ່າມັນເຂົ້າສະເປັກເຂົາແລ້ວ ເຂົາຈັ່ງມາຢາກຊື້ແລ້ວບັດນີ້. ກໍຍັງຕໍ່ ລອງຕໍ່ເນາະ ມາຕໍ່ບັດນີ້ ບໍ່ໄດ້ຂຶ້ນ ຫຍັບຂຶ້ນອີກ 15 ສອງໃບນັ້ນ ບໍ່ໄດ້ ຄັນບໍ່ໄດ້ຊັ້ນມັນລະຢ່າ ຂ້ອຍວ່າ. ໝໍກໍຢ່າ ຂ້ອຍຊິມ້ຽນໃຫ້ຜູ້ໃໝ່ ຂອງຫຼາຍຄົນຢູ່ ອັນນັ້ນມາເນາະ ຂ້ອຍເຫັນໃນໂທລະສັບຂ້ອຍນີ້. ເອົາໄປມາເວົ້າກັນ ນັບເງິນໃຫ້ຂ້ອຍ ໂອ້ຍ ຂ້ອຍກໍຄືຈະກົວ ບ້າວ່າ ຄືມື້ເຊົ້າມາ ຂ້ອຍກໍໄປຊື້ເອົາງົວໃນບ້ານຫ້ວຍເມົາແຫຼະ. ອັນນີ້ ໂຕເທົ່າໃດພໍ່ຕູ້ງົວນະ? ເອົາແມ່ກັບລູກກໍ ຂ້ອຍຊື້ອັນ 6 ລ້ານ. ແມ່ນບໍ່? ແມ່ລູກບໍ່? ເອົາລູກມັນກໍບັກໃຫຍ່ຫັ້ນ ໄປເບິ່ງກວ່າ. ກໍໄດ້ດີແລ້ວຊັ້ນເນາະ. ຫາກລູກເຖິກ ເນາະ ຢ່າມັນ ເຖິກກໍຕາມມັນ. ເປັນເງິນ ໄວ້ຂາຍເອົາເງິນເນາະ. ອັນເງິນ 1,000 ໄປຊື້ເອົາງົວ ມັນບໍ່ດີບໍ່ຊັ້ນ? ເນາະ ເງິນ 1,000 ກີບເນາະ. ດີນະພໍ່ຕູ້ເອີຍ. ຂ້ອຍນົບໃຫ້ລາວຢູ່ດີມີແຮງ ຜູ້ວ່າຊື້ນຳຂ້ອຍນັ້ນ ໃຫ້ລາວຮັ່ງລາວມີ ລາວກວ້າງລາວຂວາງ ບໍ່ໃຫ້ລາວຫຼຸບລາວລົ້ມເດີ ເງິນນັ້ນ ທີ່ວ່າເອົາໄປນັ້ນ ຂ້ອຍກໍດີ. ໂດຍ. ອັນນຳຫຼັງລາວ. ຫາກລາວວ່າລາວຢູ່ສະຫວັນ ເນາະພໍ່ຕູ້ເນາະ. ໂອ້ຍ ໄດ້ຍ້ອນລາວອີ່ຫຼີ ຈັ່ງວ່າ ໃຫ້ປ້າບຸນໂຮມອີກ 2 ລ້ານຕິພໍ່ຕູ້? ເອົາສົ່ງມາໃຫ້ຜູ້ນັ້ນອີກກະສອງ. ລາວກໍຊິດີໃຈເບິ່ງແຫຼະເນາະ. ເງິນ 2 ລ້ານ ມັນຊິໄດ້ ມັນບໍ່ຍາກບໍ່ຊ້າໄດ້ນີ້ ມັນຍັງມີຜູ້ທານເນາະ. ໂດຍ ແມ່ນແຫຼະ. ຂອງທານເຮົານະນີ້ ບໍ່ແມ່ນຫຍັງດອກ ຄືກັນກັບນີ້ເດ້ ໃຜບໍ່ເຫັນຊື້ຊັ້ນນີ້. ເຂົາກໍມີຢູ່ ໂທມາຖາມຂ້ອຍນີ້. ແມ່ນແຫຼະ ເນາະ. ບັດຂ້ອຍຊິໄດ້ໄປອີກ ແລ້ວແຕ່ດວງວາສະໜາໄດ້ພໍ່ໃຫຍ່ເອີຍ. ຂ້ອຍຊິໄດ້ໄປອີກໄດ້ນີ້ ຖ້າວ່າໃຜຕ້ອງການອັນເງິນນັ້ນ ເກົ້າໜ້າເກົ້າຫຼັງນະມາເດີ ມາຊື້ ມາຫາຂ້ອຍນີ້ ຕູ້ກ້ອນນີ້ ຢູ່ໃນນາລາວນີ້ ມາໂລດ. ໂດຍ ມາຫາຂ້ອຍຢູ່ນີ້ແຫຼະ ຂ້ອຍຊິໂທເອົາອັນຜູ້ອັນເຂົາມີນະມາໃຫ້ນີ້ ບໍ່ໃຫ້ໄປໃສ ຖາກເອົາຢູ່ນີ້ໂລດ. ເຂົາຫາເອງເນາະ. ຂ້ອຍຊິຖາມເຂົາຄັກແນ່ ມັນຖືກສະເປັກໝູ່ເຈົ້າແລ້ວກໍເອົາ ບໍ່ຖືກແລ້ວກໍຢ່າ ມາໂລດ. ແມ່ນແລ້ວ ຫາຕູ້ກ້ອນນີ້ ເບີໂທຂ້ອຍກໍຮູ້ຈັກຢູ່ 030 9744 535 ເອົາໂລດ.